ບາດນີ້ກໍພີ່ນ້ອງເອີຍ ເປີດພາບມາກໍຕອນໃນເວລາເຊົ້າໆ ພີ່ນ້ອງເນາະ ກໍທາງດ້ານບ່າວກ້າວຈະແກ່ໄມ້ໄປໃຫ້ທາງບ່າວໂອແຫຼະພີ່ນ້ອງ ຫຼືວ່າໃຫ້ທາງເຮືອນນ້ອງແຕ່ເພິ່ນພີ່ນ້ອງເນາະ. ກໍທາງບ່າວກ້າວກໍເອົາຂຶ້ນລົດແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ກໍເອົາມາແຕ່ມື້ວານນີ້ພີ່ນ້ອງເອີຍເນາະ ກໍແຕ່ວ່າເອົາມາວານນີ້ ແຕ່ບ່າວກ້າວບໍ່ໄດ້ເອົາເຂົ້າໄປພີ່ນ້ອງເອີຍ ວານນີ້ກໍພາກັນເມື່ອຍ ແລ້ວກໍຖິ້ມອັນນີ້ຊະກ່ອນພີ່ນ້ອງເອີຍ. ອອກໄປແກ່ໄປຕອນເຊົ້າບາດນີ້ພີ່ນ້ອງເອີຍ. ຄັບ ທາງດ້ານບ່າວກ້າວຊິແກ່ໄປຜູ້ດຽວບາດນີ້ພີ່ນ້ອງເອີຍ. ແຕ່ວານນີ້ກໍສາມຄົນກັນ ວານນີ້ກໍພີ່ນ້ອງເນາະ ກໍໄປເອົາຢູ່ນາໝູ່ພີ່ນ້ອງເນາະ. ກ່ອນອື່ນກ່ອນໄກກໍພີ່ນ້ອງ ຂໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍກັນເບິດກັນໃນສູ່ຄູ່ສູ່ຄົນພີ່ນ້ອງເນາະ ວ່າຊິຢູ່ໃນ ແລະ ກໍຕ່າງປະເທດພີ່ນ້ອງ ຈົ່ງຂໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວກ້າວສູ້ຊີວິດ ພໍ່ແມ່ພີ່ນ້ອງເນາະ. ມາພີ່ນ້ອງ ໄປ ບາດນີ້ກໍໄປທາງເຮືອນນ້ອງແຕ່ພຸ້ນແຫຼະ ບາດນີ້ພີ່ນ້ອງເອີຍ ແກ່ເຂົ້າໄປໃຫ້ທາງບ່າວໂອເພິ່ນພີ່ນ້ອງເອີຍ ໃຫ້ເພິ່ນຍໍຕອນເຊົ້າໆ ພີ່ນ້ອງເນາະ. ແບບໄມ້ອັນນັ້ນພີ່ນ້ອງເນາະ ເປັນໄມ້ເປືອຍພີ່ນ້ອງເອີຍ ໄມ້ແກ່ນຢ່າງດີພີ່ນ້ອງເນາະ ກະສວຍງາມຢູ່ດອກພີ່ນ້ອງເອີຍ. ແກ່ເຂົ້າໄປໃຫ້ທາງເພິ່ນພີ່ນ້ອງເອີຍ. ບໍ່ມີມືກ້ອງຊ້ຳບາດນີ້ພີ່ນ້ອງເນາະ. ໂອ້ ທາງສາວເລີນເພິ່ນກໍມາແຕ່ເສຍດາຍເດ້ພີ່ນ້ອງ ມາກັບລູກສາວເພິ່ນ ເພິ່ນມາແຕ່ເຮືອນຍ່າງາມເພິ່ນ ພີ່ນ້ອງເອີຍ. ຫຼືວ່າທາງສາວເລີນເປັນມືກ້ອງໃຫ້ບໍ່? ແລ້ວຂ້ອຍຊິຂັບລົດໄຖໄປເດີ. ເປັນມືກ້ອງໃຫ້ແດ່. ຊິຂີ່ໄປນຳກັນໄດ້ບໍ່? ໄດ້ ໄດ້ ໄດ້. ໂອ້ຍ ຢ່າມາພລິກເດ້ພີ່ນ້ອງເນາະ. ຢ່າລະພີ່ນ້ອງ. ເອົາເຂົ້າໃຫ້ວິດ ເອົາເຂົ້າຊ່ອງນີ້ໃຫ້ມັນໄດ້ ເຂົ້າຊ່ອງນັ້ນນີ້. ມັນບໍ່ລົມ ບໍ່ລົມ. ເບິ່ງ ຍັງກວ້າງຢູ່ ເຈົ້າສ່ຽງໄປ. ຈະເປັນມືກ້ອງໃຫ້ຂ້ອຍຊິພິກຊະກ່ອນ. ອຶບ ໄປສົ່ງເສົາໃຫ້ເຮືອນນ້ອງແຕ່ເນາະ. ເພິ່ນສັ່ງຫຼາຍມື້ແລ້ວ ທາງດ້ານບ່າວໂອກັບບ່າວກ້າວກໍບໍ່ມີອັນນັ້ນພີ່ນ້ອງເນາະ ກໍພໍດີທາງດ້ານບ່າວກ້າວຂັບໄປໂຮງໝໍ ພາຍາດພີ່ນ້ອງໄປໂຮງໝໍ ພີ່ນ້ອງ ເພິ່ນສັ່ງຫຼາຍມື້ແລ້ວ ມື້ນັ້ນກໍໄປແກ່ນ້ຳໃຫ້ເພິ່ນ ພີ່ນ້ອງເອີຍ. ຫາກໍເອົາມາມື້ວານນີ້ເນາະ. ແມ່ນ ຫາກໍມາວານນີ້ ກໍໄປແກ່ໄມ້ເລີຍພີ່ນ້ອງເອີຍ. ບໍ່ລົມ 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 ຄາໄມ້ໂຕທາງເທິງນະ. ໂຕທາງນັ້ນ ດຽວເອົາໄມ້ນີ້ຂັດກໍໄດ້ ຂັດໄວ້ຊະກ່ອນ ເພື່ອຄວາມໝັ້ນໃຈ. ຂັດ ໂອ້ຍ ໄມ້ກໍບໍ່ເຖິງບາດນີ້. ຂັດແບບໃດຊິຢູ່ ບໍ່ຢູ່ດອກແບບນັ້ນນະ. ກໍໄດ້ ມັນກິ້ງ ມັນຊິກິ້ງ. ເວລາລົດໄປເນາະ ມັນກໍຕ້ອງກິ້ງເນາະ ເສົາເນາະ. ແມ່ນ. ມື້ວານນີ້ນະ ເອົາມາແລ້ວເອົາລົງໄວ້ໃນເຮືອນນີ້ເນາະ ບ່າວກ້າວເນາະ. ແມ່ນ. ມາຄ່ຳ ໂອ້ ເພິ່ນກໍວ່າ ເອົາ ບ່າວກ້າວຄືບໍ່ເອົາເຂົ້າໄປເລີຍ ເພິ່ນວ່າຊີ້ແຫຼະ. ທາງບ່າວກ້າວກໍເມື່ອຍວານນີ້ພີ່ນ້ອງເອີຍ. ເຊົາເມື່ອຍວ່າ ເປັນມື້ນີ້ ເອົາເລີຍ ປະມື້ນີ້ເລີຍ. ແກ່ເຂົ້າໄປຕອນເຊົ້າເອົາ. ໄປ ບາດນີ້ ຂຶ້ນເລີຍບໍ່? ຕອນນີ້ກໍກຳລັງຊິອອກໄປແລ້ວພີ່ນ້ອງເອີຍ. ຂຶ້ນໄປລູກ ຂຶ້ນໄປ. ໂອ້ ລູກກໍຢາກໄປນຳ. ມາເບິ່ງ ຂໍຂຶ້ນກ່ອນເດີ. ໄປໄດ້ບໍ່ເນາະ? ກໍຖືຕົວນີ້ແຫຼະ. ໄປເລີຍ ໄປເລີຍ. ຢ່າບັງລູກ ຢ່າບັງ. ແກ່ຊ້ຳ ຕອນຕັດເຂົາກໍບໍ່ໄດ້ຖ່າຍຊ້ຳພີ່ນ້ອງເນາະ ເພາະວ່າເມື່ອວານນີ້ທາງດ້ານເຂົາກໍນະລືມເອົາໂທລະສັບໄປພີ່ນ້ອງເອີຍ ເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ນັ່ງດີໆລູກ. ເຫັນຕອນຕັດພີ່ນ້ອງເອີຍ. ຕອນເຊົ້າຕອນແກ່ເອົາກໍໄດ້ພີ່ນ້ອງເນາະ. ຄ່ອຍໆເດີ ຄ່ອຍໄປເດີ ຄ່ອຍໄປເດີ. ເດ້ ລູກກໍໄປນຳເບິດພີ່ນ້ອງເອີຍ. ໄປພຸ້ນແຫຼະ ອອກເຮືອນນ້ອງແຕ່ເພິ່ນພຸ້ນແຫຼະ. ບໍ່ ແມ່ຈັບກໍໄດ້. ຮະ? ທາງແຄບພີ່ນ້ອງເນາະ ມັນຍາກແນ່ນີ້ນະ. ຢາກສັ້ນໆແດ່ເດີພີ່ນ້ອງເດີ ເພາະວ່າບໍ່ມີມືກ້ອງແດ່ ບໍ່ມີອັນຂາກ້ອງເນາະ ພວກເຂົາ ຂາກ້ອງກໍເພແລ້ວພີ່ນ້ອງເອີຍ. ຖ້າວ່າລາຍຫູລາຍຕາກໍຕ້ອງຂໍອະໄພຫຼາຍເດີພີ່ນ້ອງ ເພາະວ່າທາງດ້ານບໍ່ກ້າບໍ່ມີຂາກ້ອງພີ່ນ້ອງ ເອົາມືຈັບເອົາ. ບັດຂີ່ລົດແຕ່ນເນາະ ມັນກໍຢາກສະທ້ອນນະ. ຈັ່ງວ່າເດີ ຂ້ອຍບໍ່ຊົງວ່າຊີວິດ ທາງໃດວິດລະໄປໂລດ. ເດ້ ບໍ່ວິດ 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 ຢຸດກ່ອນ ຢຸດກ່ອນ ລົງກ່ອນ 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 ລົງ ມາ ລົງ ລົງ ລົງທາງໜ້າພີ້ ລົງກ່ອນ ລົງກ່ອນ ຢ້ານເດ້ ລົງກ່ອນ ລົງກ່ອນເດີ ອັນຕະລາຍເດ້ນີ້ ທາງແຄບ ມາພີ້ ມາພີ້ ມາພີ້ລູກ ມາພີ້ ລອດມາໂລດ ລອດມາໂລດ. ໂອ້ ທາງກໍແຄບພີ່ນ້ອງເອີຍ ແນວນີ້ແຫຼະໄປຍາກມາຍາກ ຍາກອັນນີ້ ເປັນຫຍັງອີກ ລົດກໍໄດ້ ຍາກຈ້າ ທາງໄປ ບໍ່ໄດ້ງ່າຍພີ່ນ້ອງເອີຍ ເພື່ອຊິໄດ້ເງິນ ຫາເງິນກໍໄດ້. ທາງຍາກ ຄັນທາງງ່າຍນີ້ກໍຊິໄຄແນ່ຢູ່ ຄັນທາງກວ້າງ. ຫາເງິນ ທີ່ວ່າຫາເງິນນະ ຄັນມີເງິນນະ ຊື້ຫົນທາງນີ້ຄືຊິສະບາຍ. ອ້ອມໝູ່ບ້ານດົງເມຍແລ້ວບາດນີ້ພີ່ນ້ອງເອີຍ ອ້ອມໄປເນາະ. ຖ້າຢ້ານຄລິບຍາວກໍຈຶ່ງໄວ້ກ່ອນກໍໄດ້. ນັ່ງດີໆລູກ ຈັບດີໆເດີ. ແລະ ພົບພໍ້ກັນຢູ່ເຮືອນນ້ອງແຕແລ້ວບາດນີ້ພີ່ນ້ອງເອີຍ. ໄປເລີຍ ໄປເລີຍ ຖ່າຍຢູ່ນີ້ແຫຼະ ຍັງບໍ່ໄດ້ປິດດອກ. ໂອ້ຍ ລົດກໍໄດ້ ເປັນຫຍັງອີກແລ້ວ? ໂອ້ຍ ລົດຂອງຂ້າຄືວ່າມັນແຊບພີ່ນ້ອງເອີຍ ບໍ່ຢາກໄປກັນເດີ. ອັນນີ້ຊິເປັນຈັກລົດພໍ່ເຖົ້າເນາະ. ວ່າເປັນເຮືອນພໍ່ລົດພໍ່ເຖົ້າພີ່ນ້ອງເອີຍ. ບໍ່ແມ່ນລົດບໍ່ເກົ້າ ຕົວນີ້ພີ່ນ້ອງເອີຍ ເປັນລົດພໍ່ເຖົ້າ. ລົດຄັນນັ້ນນະເບິດນ້ຳມັນເນາະ ບໍ່ເກົ້າ. ໄປຊື້ນ້ຳມັນກໍບໍ່ໄດ້ ນ້ຳມັນກໍແພງ ອີກຢ່າງກໍຫາຊື້ຍາກພີ່ນ້ອງເອີຍ. ກໍເລີຍເອົາອັນຈັກລົດພໍ່ເຖົ້າເພິ່ນໄປກ່ອນ ຄ່ອຍໄປຄ່ອຍມານີ້ແຫຼະ. ລະວັງເສົາໜີບເດີລູກ ເອົາຕີນອອກມາພີ້ແມ່ຫຳ. ເອົາຕີນປາການນະລູກເອີຍ. ຂີ່ຮອບບ້ານບາດນີ້ເນາະ. ຕົວນ້ອຍດຽວ ປະຕູເພິ່ນພີ່ນ້ອງ ກາຍຜ່ານໄປເຮືອນນ້ອງອາເດຍເນາະ. ຕົວນ້ອຍດຽວມາ. ພໍດີໄດ້ມີໂອກາດກັບໄປເບິ່ງທາງສ້າງເຂົາເພິ່ນເດີພີ່ນ້ອງເອີຍ. ໄປເບິ່ງອັນບ້ານນ້ອງແຕເພິ່ນເນາະ. ແມ່ນ. ທາງສາວລື່ນກໍຍັງບໍ່ເຫັນຕົວຈິງຈັກເທື່ອ ໄດ້ເຫັນແຕ່ໃນອັນນັ້ນ ໃນຄລິບເພິ່ນງາມໆ ບ້ານເພິ່ນນະ ງາມແຮງອີ່ຫຼີເດ້ເຮືອນເພິ່ນນະ. ສ້າງຂຶ້ນມາກໍມີຝີມືຄືວ່າງາມພີ່ນ້ອງເອີຍ. ງາມແຮງເຮືອນເພິ່ນເນາະ. ທາງລູກສາວຂ້າງເອີຍ ພີ່ນ້ອງເອີຍ. ເດີ ດີເດີ. ໂອເຄ ພີ່ນ້ອງເອີຍ ກະຢ້ານຄລິບຍາວເກີນໄປເນາະ ບໍ່ເກົ້າເນາະ. ກະຕ້ອງໄວ້ຖ້າໄປອັນເບິ່ງຮອດບ້ານອັນນ້ອງແຕພຸ້ນແຫຼະເນາະ. ໂອເຄ ພີ່ນ້ອງເອີຍ ຕອນນີ້ກະຊິຮອດອັນເຮືອນນ້ອງແຕເພິ່ນແລ້ວເນາະ. ກຳລັງແວ່ຮອດທາງແວ່ເຂົ້າໄປ. ອ້າວ ອ້າວ ລົດເຈົ້າຄືຊິດັບແລ້ວບັດນີ້. ທາງເຂົ້າເຮືອນເພິ່ນເນາະ. ງາມອີ່ຫຼີເຮືອນນ້ອງແຕນີ້ ປ້າ ຂ້ອຍລະບໍ່ເຄີຍເຫັນຕົວຈິງຈັກເທື່ອ. ງາມ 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 ງາມແຮງອີ່ຫຼີ. ໂອ້ ທາງນັ້ນກໍແມ່ເຖົ້າປັນເພິ່ນກໍຢືນຢູ່ພີ່ນ້ອງ. ອັນນີ້ແມ່ນເຮືອນອັນ ເຮືອນປ້າເທືອງເພິ່ນນີ້ເນາະ ບໍ່ມີຄົນຢູ່ເດ້ນີ້ ເພິ່ນໄປທາງໃດເດ້. ປາດໂທ້ ເຮືອນນີ້ງາມແຮງອີ່ຫຼີ. ແລ້ວລະບໍ່ເພິ່ນເນາະ ພາໄປໂຮງໝໍ ແກ່ນ້ຳເພິ່ນກັບໜ້ອຍ. ບໍ່ໄດ້ແກ່ນ້ຳໃຫ້ເພິ່ນເນາະ ພາພີ່ນ້ອງໄປໂຮງໝໍ. ສະບາຍດີ ສະບາຍດີແມ່ເຖົ້າ ສະບາຍດີ. ຢູ່ເຮືອນກັບຜູ້ດຽວບໍ່? ໂດຍ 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 ໂດຍ. ເອົາເສົາສົ່ງນ້ອງແຕເພິ່ນກ່ອນແມ່ເຖົ້າ. ໂອ້ ແມ່ເຖົ້າເພິ່ນ ເຮືອນແມ່ເຖົ້າໄດ໋ນີ້ພີ່ນ້ອງ. ໂອ້ ເພິ່ນພາກິນໃຫ້ຂຶ້ນແລ້ວຢ່າງດີພີ່ນ້ອງເອີຍ. ໂອ້ ງາມອີ່ຫຼີອັນນີ້. ລູກກໍຢາກໃຫ້ພີ່ນ້ອງເອີຍ ລູກກໍໄດ້ຮ້ອງ. ງາມ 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 ງາມ. ສ່ຳຊິຢູ່ເລີຍອັນນີ້ນະ ສູ້ຊີວິດພີ່ນ້ອງເອີຍ. ງາມ ງາມ ງາມແຮງ. ຮຽບຮ້ອຍ. ຕົວນີ້ກໍ ໂອ້ ຄັກໆໆໆ ພີ່ນ້ອງເອີຍ ເພິ່ນທາສີແລ້ວຢ່າງດີພີ່ນ້ອງເນາະ. ໂອ້ ໃສ່ຜົງຢ້ຽມເຮົາແດ່ແຫຼະພີ່ນ້ອງເອີຍ. ແຕ່ວ່າຊ່າງເພິ່ນບໍ່ໄດ້ຢູ່ພີ່ນ້ອງເອີຍເນາະ ເພິ່ນເຮັດແລ້ວຮຽບຮ້ອຍ ເພິ່ນກໍພາກັນເມືອພີ່ນ້ອງເອີຍ. ພາພີ່ນ້ອງເບິ່ງອ້ອມໆກ່ອນພີ່ນ້ອງເອີຍ. ພໍໄດ້ຖ່າຍທາງ FC ທາງດ້ານບ່າວເກົ້າເຫັນພີ່ນ້ອງເນາະ. ຄັກໆໆ ງາມພີ່ນ້ອງເອີຍ. ທາງຊ່າງບ່າວໂອເພິ່ນມີສີມືຄັກພີ່ນ້ອງເອີຍ. ມີຕຽງອີກໄດ໋ພີ່ນ້ອງເອີຍ ມີຕຽງແລ້ວຮຽບຮ້ອຍພີ່ນ້ອງເອີຍ. ເພິ່ນເທພື້ນຢ່າງຄັກເລີຍພີ່ນ້ອງເອີຍ. ທາສີຄັກປານຫຍັງ. ແລະ ທາງຫ້ອງນ້ຳແມ່ເຖົ້າແກ້ວທາງນັ້ນພີ່ນ້ອງເອີຍ ທາງບ່າວເກົ້າມາເຮັດກັບນ້ອງເຂີຍທາງນັ້ນພີ່ນ້ອງເອີຍ. ສີມືທາງດ້ານບ່າວເກົ້ານະພີ່ນ້ອງເອີຍ. ເພິ່ນທາສີແລ້ວລະພີ່ນ້ອງເນາະ. ງາມໆ ສີມືນີ້ກໍງາມ. ເຈົ້າຕ້ອງຍ້ອງຂ້ອຍແດ່ແຫຼະ ເວົ້າບໍ່ຍ້ອງຂ້ອຍບໍ່ໄດ້ເດ້. ບາດນີ້ໃຫ້ທາງຊາວລື່ນເພິ່ນຈັບເປັນມືກ້ອງກ່ອນພີ່ນ້ອງ. ເອົາໄມ້ລົງສາກ່ອນບາດນີ້ ເອົາເສົາລົງສາກ່ອນ. ແມ່ເຖົ້າປັນເພິ່ນກໍມາເຊຍໃຫ້ກຳລັງໃຈນຳແດ່ເພິ່ນວ່າພີ່ນ້ອງເອີຍ. ເພິ່ນກໍຢາກໄດ້ເຮືອນງາມເດ້ ເພິ່ນກໍຢາກໄດ້ເຮືອນງາມບໍ່ ເພິ່ນກໍໄດ້. ມາຊິຖ່າຍ ເຫັນນ້ອງແຕໄດ້ເຮືອນງາມ ທາງແມ່ເຖົ້າປັນເພິ່ນກໍຢາກໄດ້ເຮືອນງາມພີ່ນ້ອງເອີຍ. ເພິ່ນກໍຢາກໄດ້ເຮືອນງາມຄືກັນໄດ໋ ແມ່ເຖົ້າກໍໄດ້ ແມ່ເຖົ້າບ່າວເກົ້າໄດ໋ນີ້ພີ່ນ້ອງເອີຍ. ໂດຍ ຢູ່ດີມີແຮງ. ຢາກໄດ້ເຮືອນງາມບໍ່ແມ່? ໂດຍ ຄືນ້ອງກໍຢາກໄດ້ເຮືອນງາມຍາເອີຍ. ຢາກໄດ້ແບບເຮືອນນ້ອງແຕນີ້ບໍ່? ໂດຍ. ໃຫ້ທາງໃຫຍ່ຊ່ອຍ. ສອງເຖົ້າກໍຢາກໄດ້ເຮືອນງາມເນາະ ຢູ່ສອງເຖົ້າ. ໂດຍ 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 ຢາກໄດ້ເຮືອນງາມເດ້ ຄືນ້ອງກໍໄດ້. ຜູ້ເຖົ້າ ຜູ້ເຖົ້າກໍຍ່າງມາພີ່ນ້ອງ. ມາແມ່ເອີຍ ມາສະບາຍດີເພິ່ນແມ່. ຜູ້ເຖົ້າກໍເພິ່ນມາທາງໃດເນາະຜູ້ເຖົ້າ? ໂອ້ຍ ແພງເດ້. ສະບາຍດີເດີຜູ້ເຖົ້າເດີ. ສະບາຍດີເຮີ້ຍ ສະບາຍດີເພິ່ນ. ສະບາຍດີ ເອົາເສົາມາສົ່ງໃຫ້ນ້ອງແຕເພິ່ນ. ເປັນໄດ ຢູ່ດີມີແຮງຢູ່ບໍ່ຄຸມື້ນີ້ນະ? ໂອ້ຍ ເຂົ້າສະໂລມຈົນຈະຕາຍລະ. ເຂົ້າສະໂລມບໍ່? ເປັນຫຍັງເດ້? ເປັນຫຍັງບໍ່ເຂົ້າສະໂລມ? ໂອ້ ມັນນອກ ນອກບໍ່ ໄປຫຼາຍ ເຈົ້າໄປຫຼາຍເນາະ ອາກາດຮ້ອນ. ໄປຫຼາຍໂພດແລ້ວນັ້ນນະ. ອາກາດມັນຮ້ອນເນາະ. ຫຼາຍໂພດ ບໍ່ໄປພັດບໍ່ໄດ້ກິນ. ແມ່ນແລ້ວຜູ້ເຖົ້າ. ເອົາໄມ້ລົງເດີ ໄປເດີ. ເອົາໂລດ ເອົາໂລດ. ເສົານີ້ແຫຼະພີ່ນ້ອງເອີຍ ມາໄວ້ໃຫ້ເພິ່ນ. ເຮີ້ຍ ເປັນເນີນແມ່ ເປັນເນີອີຫຼ້ານ້ອຍແມ່ ຢາກໄດ້ປາມະເຮຍ ນ້ອຍຢາກໄດ້ປາມະເຮຍ ວ່າຢາກໄດ້ເຮືອນງາມ ວ່າເວົ້າໄປ. ບໍ່ໄດ້ອັນຫຍັງກະຢ່າເນາະ ຄັນໄດ້ຜ້າມະເຮຍ ຜ້າມະເຮຍຂາດບໍ່? ຜ້າມະເຮຍເພິ່ນ ຜ້າກະຕາດພີ່ນ້ອງເອີຍ ແຕ່ວ່າບ້ານເຮົານະເນາະ ເວົ້າແບບຜ້າມະເຮຍ ເພິ່ນຊິບໍ່ເຂົ້າໃຈເດ້. ຜ້າກະຕາດພີ່ນ້ອງເນາະ. ວ່າສຸ ເຫັນກະປອມອອກນາງເລີຍຫັ້ນນະ. ເອົ້າ ຍໍຜູ້ດຽວບາດນີ້ ໜັກເລີຍ. ຄືນມາເປັນໄປໄດ້ ຄືນມາເລີຍ ຮະ. ອັນນ່າ ອ້າຍມາວ່ານີ້ ນຳຫາຂ້ອຍບໍ່ເຖິງ. ອອກລູກ ອອກ ຫຳ ເອົາ ອຶບ ອຶບ ຫາທີ່ໃດ ສູ້ໆເດີເຈົ້າຜູ້ດຽວ. ນີ້ເຮືອນແມ່ເຖົ້າດີຫັ້ນ. ບໍ່ ຄືບໍ່ເຫັນມັນເຖາະ? ບໍ່ ບໍ່ໄດ້ເຫັນນະ ຂ້ອຍຫຼິ້ນຫັ້ນວານນີ້ ເບິດມື້. ເປັນໄດ້ຄັນຊິບໍ່ ນີ້ກໍບໍ່ ເພິ່ນກຳລັງເອົາເສົາລົງພີ່ນ້ອງເອີຍ. ຄ່ອຍໆເດີ ລະວັງເດີ. ໂອ້ ເກືອບໄປ. ຮຽບຮ້ອຍພີ່ນ້ອງ ລູກກໍໃຫ້ພີ່ນ້ອງເອີຍ. ແລ້ວໆ ບາດນີ້ພີ່ນ້ອງເອີຍ ສຳເລັດເສັດສິ້ນແລ້ວຮຽບຮ້ອຍພີ່ນ້ອງເອີຍ ແກ່ມາໃຫ້ສາມທ່ອນພີ່ນ້ອງເອີຍ. ເພາະວ່າທາງນັ້ນບ່າວໂອເພິ່ນຈະເກາະອອກມາເຮັດທາງລະບຽງເຮືອນພີ່ນ້ອງເອີຍ ບ່ອນເຮືອນຄົວເນາະ. ໄປຂຶ້ນເບິ່ງສາກ່ອນພີ່ນ້ອງເອີຍ ຂຶ້ນເລີຍພີ່ນ້ອງເນາະ. ຄົນກໍບໍ່ຢູ່ກໍຂຶ້ນໄປເບິ່ງເລີຍພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງເຫັນທາງເທິງແດ່. ຜູ້ເພິ່ນໃສ່ທາສົງທາສີແລ້ວຮຽບຮ້ອຍພີ່ນ້ອງເອີຍ. ຕອກຄັກໆໆ ໃສ່ລູກຕອກລູກຕິ່ງພີ່ນ້ອງເອີຍ. ເຮືອນງາມພໍດີເປັນຕາແພງພີ່ນ້ອງເອີຍເນາະ ເຮັດຕອກຢູ່. ໂອ້ ຄັກໆ ຜູ້ເພິ່ນຊອກແຕ່ກະແຈແຕ່ລະໄສ້ພີ່ນ້ອງເອີຍ. ເບິ່ງ ເຂົ້າເບິ່ງທາງໃນກ່ອນ. ປຶບ ເຂົ້າເລີຍພີ່ນ້ອງເອີຍ. ໂອ້ ເພິ່ນເຮັດສອງຫ້ອງໄດ໋ພີ່ນ້ອງເອີຍ ເພິ່ນເຮັດແບບຂັ້ນຫ້ອງໄວ້ພີ່ນ້ອງເນາະ. ຄັກໆໆ ທາງໃນພີ່ນ້ອງເອີຍ. ປຶບ ເພິ່ນຈະເອົາກະແຈມາໃສ່ນີ້ພີ່ນ້ອງເນາະ. ໃສ່ກະແຈ ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ທາງດ້ານບ່າວກ້າວກໍຊິ ດຽວຄລິບຊິຍາວເກີນໄປພີ່ນ້ອງເນາະ. ສຳລັບຄລິບນີ້ກໍທາງບ່າວກ້າວກໍຝາກພີ່ຝາກນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງຈິດກຳລັງໃຈທາງບ່າວກ້າວເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກພີ່ຝາກນ້ອງຄອມເມັນມາທາງດ້ານບ່າວກ້າວແດ່ພີ່ນ້ອງເອີຍ. ມີຄວາມແນະນຳຈັ່ງໃດກໍຝາກພີ່ຝາກນ້ອງຄອມເມັນມາທາງດ້ານບ່າວກ້າວແດ່ເດີພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວກ້າວຊິໄດ້ຂໍໂຕລາຈາກພີ່ຈາກນ້ອງໄປແລ້ວ ພົບພໍ້ກັນໃນລະຫວ່າງຄລິບໜ້າກັນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ສຳລັບຝາກພີ່ຝາກນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງຈິດກຳລັງໃຈທາງບ່າວກ້າວຄລິບຕໍ່ໄປເດີພີ່ນ້ອງເນາະ. ກ່ອນລ່ຳລາພາຈາກພໍ່ແມ່ພີ່ນ້ອງໄປ ສຸດທ້າຍນີ້ທາງດ້ານບ່າວກ້າວຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.